ເຮັດວຽກ ເຮັດວຽກ ຫາລາຍໄດ້ເສີມກ່ອນ. ຄົນງານທີ່ຕັດອ້ອຍມາໄດ້ພີ່ນ້ອງ 12 ລຳຕໍ່ໜຶ່ງມັດພີ່ນ້ອງ ມັດລະ 1000 ກີບພີ່ນ້ອງ. ໄຫວຢູ່ບໍ່? ເປັນຈັ່ງໃດ FC ທຸກຄົນ? ກໍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ບ່າວລາວ Channel ກຳລັງຂີ່ລົດພີ່ນ້ອງເອີຍ. ຕອນນີ້ກຳລັງຈະຊິໄປຕັດອ້ອຍພີ່ນ້ອງ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເດີ. ຊິຢູ່ໃນ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວ Channel ອີກແລ້ວ. ມື້ນີ້ບ່າວລາວ Channel ຈະພາໃຫ້ທຸກຄົນໄປຕັດອ້ອຍພີ່ນ້ອງ. ຕອນນີ້ກະຢູ່ສວນອ້ອຍລຽບຮ້ອຍພີ່ນ້ອງເອີຍ, ຮອດບ່ອນຈຸດໝາຍປາຍທາງແລ້ວທີ່ເຮົາຕ້ອງການເນາະ. ຢູ່ສວນອ້ອຍພີ່ນ້ອງ, ຕອນນີ້ອາກາດເຢັນດີຍາມເຊົ້າວ່າຊັ້ນ. ຕອນນີ້ມາຕັດອ້ອຍພີ່ນ້ອງ, ມື້ນີ້ວ່າງໆ ນີ້ພີ່ນ້ອງ. ທາງຝັ່ງລາວ ຫຼື ຝັ່ງໄທ ສົ່ງກຳລັງໃຈໜຸ່ມຄົນນີ້ເນາະ ເຮັດຄລິບຕອນຕໍ່ໄປ. ເອົາ ເທົ່ານີ້ກ່ອນວ່າຊັ້ນ, ຕັດອ້ອຍກ່ອນເດີ FC ທຸກຄົນ. ທຳງານເດີພີ່ນ້ອງ. ເຮັດວຽກ ເຮັດວຽກ ຫາລາຍໄດ້ເສີມກ່ອນ. ຮັບງານພີ່ນ້ອງ, ຮັບງານຕັດອ້ອຍ. ຄົນງານທີ່ຕັດອ້ອຍມາໄດ້ພີ່ນ້ອງ, ຕັດກອງໄວ້ພີ່ນ້ອງ, ຍັງບໍ່ໄດ້ມັດເດ້, ມັດ 1000 ກີບພີ່ນ້ອງເອີຍ. ນີ້ 12 ລຳໄດ້ມັດໜຶ່ງພີ່ນ້ອງ. ນີ້ ເປັນຈັ່ງໃດ FC ທາງຝັ່ງລາວ ຫຼື ທາງໄທເນາະ, ຕ່າງປະເທດກະອິນດູເພິ່ນແດ່ ມາຕັດອ້ອຍມື້ນີ້, ຮັບງານຕັດອ້ອຍ. ໄດ້ 10 ມັດກະ 10,000 ນີ້ພີ່ນ້ອງເອີຍ. ນີ້ ທີ່ຕັດມາໄດ້ແລ້ວ. ເປັນຈັ່ງໃດ ກົດຕິດຕາມ ກົດໄລ ກົດແຊ ທາງຊ່ອງ YouTube ຂອງເພິ່ນເນາະ. ຖ້າຜູ້ໃດເບິ່ງຄລິບນີ້ແຕ່ຕົ້ນຈົນຈົບ ຢ່າລືມກົດຕິດຕາມ ກົດໄລ ກົດແຊ ທາງຊ່ອງ YouTube ຂອງເພິ່ນເດີ. ຂໍຂອບໃຈ.